ເລື່ອງນີ້ໃຫ້ຊື່ມາວ່າ ຂາຍບໍ່ດີ. ຂາຍບໍ່ດີ ແມ່ຕູ້ຄອນ ນາມສົມມຸດ ນັ່ງຂາຍຜັກກາດຢູ່ຕະຫຼາດ. ຜູ້ກາຍໄປກາຍມາກໍບໍ່ມີໃຜຊື້ ຫງຸດຫງິດແລ້ວ ລາວກໍຫຼາຍ ນັ່ງຂາຍຢູ່ກໍດີ. ບຶດໜຶ່ງສະຫວັດມີຜູ້ນັ້ນກາຍມາ ລະຜູ້ນີ້ກາຍມາ ລະບໍ່ວ່າຈັ່ງໃດ. ມີນາງຄົນໜຶ່ງ ລາວກໍຜິດສັງເກດ ລະກາຍມາ ກໍເລີຍຢາກຖາມດ້ວຍຄວາມຍິ້ມແຍ້ມແຈ່ມໃສວ່າ ເປັນຈັ່ງໃດແມ່ຕູ້ ກະໄດ້ຂາຍດີຢູ່ບໍ່ຕູ້ນະ? ຄືວ່ານັ່ງໜ້າບູດໜ້າໄຂ່. ເວົ້າລະເວົ້າໃສ່ລາວພ້ອມ. ລາວກໍຫຼຽວເບິ່ງໜ້າລາວ ຄົນບໍ່ຮູ້ກັນປານໃດມາຖາມເນາະ. ລາວກໍເວົ້າຂຶ້ນວ່າ ອັນຈັກດີບໍ່ດີລະນີ້ ບໍ່ເຄີຍຮ້າຍໃຜ ຊິມີແຕ່ຊິຕຽມຮ້າຍເຈົ້ານີ້ແຫຼະ.